ສຳບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງພອນທີແທັກ ບໍ່ວ່າຈະເປັນທັງໃນ ແລະ ຕ່າງປະເທດເນາະ. ແລ້ວເປັນທີ່ລຽບຮ້ອຍພີ່ນ້ອງ, ໂຄງຫຼັງຄາ ບ່ອນຈອດລົດ 2 ມື້ເຄິ່ງພີ່ນ້ອງ ແລ້ວ ແລ້ວໄຮ່ແລ້ວນາ ແລ້ວກະເຮັດນີ້ແລ້ວ ແລ້ວກະເຂົ້າສູ່ລະດູການປູກຜັກລະບາດນີ້ພີ່ນ້ອງ, ການກະເສດ ປູກຜັກປູກຫຍ້າ ກຳລັງຕຽມພື້ນທີ່ ຫຼືວ່າຂຸດນານຜັກ ແລ້ວກໍອ້ອມຮົ້ວພີ່ນ້ອງ. ຜູ້ໃຫຍ່ບ້ານເພິ່ນມາກູ້ສາຍໄຟຊອດງົວ, ແມ່ເພິ່ນກໍລົງໄປຕັກຝຸ່ນພີ່ນ້ອງ, ເຮົາກໍຊິຂຸດນານຜັກ ແລ້ວກໍຂຸດຫຼັກມັນເນາະ. ເອົາງົວອອກກ່ອນພີ່ນ້ອງ, ເອົາບຸກໄປເທື່ອລະໜ້ອຍ ໜຶ່ງ ສອງ ສາມ ສີ່ ຫ້ານານ ຊິເຮັດຮອດຫຼັກໄຟພຸ້ນລະພີ່ນ້ອງ. ປູກມະເຂືອ ໝາກແຕງ ເຂົາຍັງບໍ່ທັນແລ້ວເບິດ ແຕ່ວ່າປ່ອຍງົວບໍ່ໄດ້. ກຳລັງເປັນຮູບເປັນຮ່າງພີ່ນ້ອງ, ສວນຄົວເຮືອນເຮົາ ກຳລັງຂຸດຫຼັກຝັງຫຼັກເນາະ. ມື້ແລງຄືຊິໄດ້ເຮັດຮາວມັນ ເຮັດກັບລູກສາວພີ່ນ້ອງ ຊ່ອຍກັນ ໃຫຍ່ແລ້ວ ເຮັດວຽກຊ່ອຍພໍ່ຊ່ອຍແມ່. ວັນເສົາວັນທິດບໍ່ໄດ້ໄປໂຮງຮຽນ ເພາະວ່າໃຫ້ໃສ່ເສື້ອແຂນຍາວ ເຮັດໃຫ້ມັນເຫື່ອອອກ ຈັ່ງມີແຮງ ເຫື່ອອອກແຕ່ລະມື້ແຕ່ລະມື້. ຂຸດຫຼັກນຳພໍ່ ມື້ແລງກໍໄປຂົນໄມ້ນຳພໍ່ ມາມັດຮົ້ວ. ແມ່ນະຂົນຝຸ່ນມາແລ້ວກະໄປເຮືອນຍາຍທອງແລ້ວ. ພີ່ສາວຄົນສວຍສັ່ງໝາກກ້ວຍ ກ້ວຍສຸກຂຽວໃຫ້ສອງເຄືອວ່າຊັ້ນ. ສັບລົງໂລດ ມັນກະວ່າມັນເລິກ ແລ້ວກະເອົາຢາ ມັນເລິກກວ່າເກົ່າ ເພາະວ່າມື້ວານນີ້ກໍເຮັດໂຕນັ້ນເນາະ ແລ້ວ ແລ້ວມື້ນີ້ກໍຕໍ່ກັບສວນຜັກເລີຍ ເພາະເຮົາຂຸດແຕ່ຝົນບໍ່ທັນຕົກ ຜູ້ສຸດນະ ຂຸດແລ້ວຝົນມາຕົກ ແລ້ວນ້ຳອັ່ງ ແລ້ວບໍ່ໄດ້ເຮັດຕໍ່. ແລ້ວກໍພໍດີຢຸດເຮັດໂຄງເຫຼັກ ໂຄງເຫຼັກເຮືອນລົດ. ອີກສອງສາມມື້ພຸ້ນເດ້ນີ້ ຊ່ຳນີ້ກໍພີ່ນ້ອງຊິໄດ້ປູກຜັກ ກໍຍັງວ່າຜັກກິນ ຜັກບົ່ວ ຫົວຫອມ ຜັກຊີ ຜັກກາດ ຜັກສະຫຼັດ ຜັກຫອມປ້ອມ ແລ້ວກໍທາງນີ້ກໍຊິປູກໝາກຖົ່ວ ໝາກແຕງ ພໍໄດ້ກິນ. ຍັງສອງຂຸມໂຕນັ້ນ ຫຼັກກໍພໍດີພໍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຍັງຫົກຫຼັກ ຍັງຫົກອັນຂຸມ ນີ້ນະ ນີ້ໄປນີ້ຫົກ. ເຮົາຊິປູກໝາກໂມແຖວນີ້ພີ່ນ້ອງນີ້ ແຖວສາຍໄຟນີ້ເດີ ນີ້ ຊິປູກບໍ່ຫຼາຍດອກ 1,400 1,500 ນີ້ແຫຼະ ເພາະວ່າມັນຊິໄດ້ປູກຜູ້ດຽວບໍ່ ຫຼືແນວໃດ ພໍ່ໄກ່ນ້ອຍຊິລົງມາເຮັດນຳຢູ່ບໍ່ ເພາະວ່າລຸງວັນນະ ຄືຊິບໍ່ໄດ້ເຮັດແລ້ວແຫຼະ ແຂນເຈັບແຂນ ຜົວເຈ້ຕວນ. ປູກນີ້ແຫຼະ ສອງແຖວນີ້ແຫຼະ ຊິໄດ້ຢູ່ພັນກວ່າ ໝົດ ປູກໝົດໄຮ່ແຖວນີ້ແຫຼະ. ບັດນີ້ອີກຢ່າງກໍຢ້ານຝຸ່ນບໍ່ພໍໃນປານນີ້ ຊິເມືອເອົາບ້ານເຖົ້າແມ່ພຸ້ນແຫຼະ. ແມ່ຍັງໄປຊື້ແນວກິນ ຈັກແລ້ວ. ດິນແຖວນີ້ມັນບໍ່ຢາກງາມ ເປັນດິນຊາຍ ແລ້ວກະເປັນດິນແໜ້ນໆ ມັນມີດິນດາກນຳເນາະ ດິນໜຽວນະ ແຕ່ມັນແໜ້ນ ເຮົາສັບເຂົ້າໄປນີ້ມັນຊິແຂງແກ່ງໆເລີຍ ດິນ. ປ້າອຸ້ມເພິ່ນເອົາໝາກກ້ວຍມາສົ່ງສອງເຄືອ ກ້ວຍງ່າວພີ່ນ້ອງ ມັນແກ່ຢູ່ນີ້ນະ ໂຕສຸກກໍມີບໍ່? ໂຕ ພີ່ນ້ອງ ຂອບຄຸນຄຸນພີ່ຫຼາຍໆເດີ ຊື້ໝາກກ້ວຍມາໃຫ້ຄອບຄົວນ້ອງໆເນາະ ຂໍໃຫ້ເຈົ້າຢູ່ດີມີແຮງ ຈະເລີນ ຈະເລີນ ໃນຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເອົາປັນກັນຈັກຫວີນະ ມັນມີສອງເຄືອ ກໍຄົນລະເຄືອ ເອີ ໃສ່ຄົນລະສອບໂລດ ເອີ ສ່ຳກັນໂລດ ເອົາສ່ຳກັນ ເອົາລົງຈັກຫວີແລ້ວຫະ ນັບເບິ່ງ. ຫົກບໍ່ ນັບເບິ່ງນັ້ນນີ້ ເອີ 13 ກໍຫັກເຄິ່ງຫວີໜຶ່ງ 14 ຄົນລະເຈັດ. ເອີ ໂຕນີ້ໃສ່ອັນສອບໃໝ່ໂຕນີ້ ແມ່ຄ້າຂາຍກ້ວຍ. ໂອ້ຍ ບໍ່ ຈັກໜ້ອຍເພິ່ນມາ. ຫຶ ຂາດໄປໃສ ໄກ່ ບໍ່ໃຫ້ໄກ່ຕອດແລ້ວ ໂອເຄນະ. ອັນນີ້ ນີ້ສອບນີ້ ຄັນເຈົ້າຢາກເມືອໄວກໍໄດ້ ເອົາໃສ່ ເອີ. ຈັບອີກ ແມ່ ແມ່ ສັບກັນ ໂຕງາມ ໂຕຂີ້ລ້າຍບໍ່? ເຈົ້າຍູ້ລັດມາເລີຍບໍ່? ຮຽບຮ້ອຍ ຍູ້ລັດຖົງ ປ້າອຸ້ມຍູ້ລັດຖົງມາຂາຍກ້ວຍ ມາສົ່ງກ້ວຍໃຫ້ພີ່ນ້ອງ ບໍ່ໄດ້ຂາຍກ້ວຍ. ແບບນີ້ໄດ້. ສອງອັນເຄືອ 14 ຫວີວ່າຊັ້ນ. ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ຂອບຄຸນທຸກກຳລັງໃຈເດີ ທີ່ເຂົ້າມາເບິ່ງມາຊົມ ພໍ້ກັນຄລິບໜ້າ ສະບາຍດີ.